ພິທີໄດ້ຈັດຂຶ້ນໃນລະຫວ່າງວັນທີ 27 ຫາ 28 ທັນວາ 2025 ໂດຍມີພະອາຈານໃຫຍ່ ຄຳແພງເພັດ ຄຸນປະເສີດ ປະທານທີ່ປຶກສາອົງການພຸດທະສາສະໜາສຳພັນແຂວງອຸດົມໄຊ ພ້ອມດ້ວຍເຈົ້າສັດທາຖວາຍທານກອງຜ້າປ່າມະຫາສາມັກຄີ ເຊິ່ງມີທ່ານ ວຽງແກ່ນ ຄຳມະນີວົງ, ນາງ ຕຸນແກ້ວ ແກ່ນມະນີວົງ, ພະປະຫັດ ນະລົງທັນ, ພະວິຈິດ ປັດຕະ ພ້ອມດ້ວຍຄະນະສັດທາຈາກລາຊະອານາຈັກໄທ, ສັດທາຈາກແຂວງບໍ່ແກ້ວ ແລະ ອຳນາດການປົກຄອງບ້ານເຖົ້າແກ່ແນວໂຮມ ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມ. ພາຍຫຼັງໄປຮອດກໍໄດ້ຮັບການຕ້ອນຮັບຈາກເຖົ້າແກ່ແນວໂຮມ, ອົງການປົກຄອງບ້ານ ພ້ອມພໍ່ແມ່ປະຊາຊົນຊາວບ້ານກັດທີ່ຢູ່ທາງເຂົ້າບ້ານ ພ້ອມພາກັນແຫ່ກອງຜ້າປ່າສາມັກຄີເຂົ້າສູ່ວັດ ແລະ ແຫ່ອ້ອມສາລາໂຮງທຳສາມຮອບ ດ້ວຍຄວາມຄຶກຄື້ນມ່ວນຊື່ນ, ສະແດງໃຫ້ເຫັນເຖິງພະລັງຄວາມສາມັກຄີອັນເປັນປຶກແຜ່ນຕໍ່ການສ້າງສາພັດທະນາໃນພະພຸດທະສາສະໜາໃຫ້ຮຸ່ງເຮືອງເຫຼືອງເຫຼື້ອມ ແລະ ເປັນສິລິມົງຄຸນໃຫ້ແກ່ເຈົ້າສັດທາທີ່ເຂົ້າຮ່ວມ ແລະ ປະກອບສ່ວນ ເພື່ອສົມທົບທຶນເຂົ້າໃນອົງການພຸດທະສາສະໜາສຳພັນລາວ. ເວົ້າສະເພາະແມ່ນວັດສະລິດອນໃຈ ໄຊຍະລາມ ບ້ານກັດ ເມືອງໄຊ ແຂວງອຸດົມໄຊ. ຈາກນັ້ນໄດ້ນຳເອົາກອງຜ້າປ່າສາມັກຄີ, ຕົ້ນກາລະພຶກ, ຈະຕຸປັດໄຈ, ເຄື່ອງໄສຍະທານຕ່າງໆ ເຂົ້າສູ່ພິທີ ເພື່ອດຳເນີນພິທີທາງສາສະໜາ, ບູຊາໄຫວ້ພະລັດຕະນະໄຕ ເພື່ອຄວາມເປັນສິລິມົງຄຸນ, ໄຫວ້ພະຮັບສິນ, ສູດປະລິດຕະມົງຄຸນ, ເທດສະໜາທຳສາມຜູກຄື ທຳປັນຍາບາລະມີ ເພື່ອເສີມດວງເສີມບາລະມີໃຫ້ສັດທາທີ່ໄດ້ມາຮ່ວມກິນຮ່ວມທານ, ທຳສາກະວິຊາສູດ ເປັນການກຳຈັດປັດເປົ່າສິ່ງທີ່ບໍ່ດີອອກໄປ. ຂໍໃຫ້ພະພຸດ, ພະທຳ, ເທວະດາ, ສິ່ງສັກສິດທັງປວງ ໃຫ້ການປົກປັກຮັກສາຄຸ້ມຄອງວັດວາອາຮາມ, ບ້ານເມືອງຢູ່ເຢັນເປັນສຸກ, ທຳທິບພະມົນພອນທີ່ເປັນອັນປະເສີດໃຫ້ແກ່ຊາວພຸດ, ເຈົ້າສັດທາທີ່ມາຮ່ວມທຳບຸນມີແຕ່ໂຊກລາບ. ພາຍຫຼັງສຳເລັດພິທີຖວາຍກອງຜ້າປ່າ ແລະ ວັດຖຸປັດໄຈໄສຍະທານ ແລະ ກໍໄດ້ມີພິທີບາສີສູ່ຂວັນໃຫ້ເຈົ້າພາບເຈົ້າສັດທາທີ່ໄດ້ເດີນທາງມາຮ່ວມທອດຖວາຍກອງຜ້າປ່າສາມັກຄີໃນຄັ້ງນີ້ດ້ວຍ ແລະ ມາໃນຕອນເຊົ້າຂອງວັນທີ 28 ທັນວາ 2025 ກໍໄດ້ມີການຕັກບາດຢາດນ້ຳ, ຄາລະວະຮັບພອນ, ຖວາຍເຄື່ອງທານ ໂດຍການເຂົ້າຮ່ວມຂອງອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນຊາວບ້ານກັດ ແລະ ຊາວພຸດທະສາສະນິກະຊົນທີ່ໄດ້ເດີນທາງໄປຮ່ວມບຸນສິນກິນທານໃນຄັ້ງນີ້. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນໂຮງຮຽນມັດທະຍົມສົມບູນໄຊຍະບູລີ ເປັນກຽດເຂົ້າຮ່ວມຂອງທ່ານ ຄຳຫຼ້າ ຜິວວັນນາ ເລຂາພັກເມືອງໄຊຍະບູລີ, ມີແຂກທີ່ຖືກເຊີນ, ຄູອາຈານພາຍໃນໂຮງຮຽນ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ໃນພິທີບັນດາຜູ້ເຂົ້າຮ່ວມໄດ້ຮັບຊົມການສະແດງການເດີນກ້ອນກອງດຸລິຍາງ, ກ້ອນທຸງຊາດ, ກ້ອນທຸງກິລາ, ກ້ອນພິທີເປີດກິລາ, ປ້າຍຄຳຂວັນຂອງໂຮງຮຽນ, ກ້ອນທຸງທິວ, ກ້ອນເຍົາວະຊົນທັນວາ, ກ້ອນຊາວໜຸ່ມປະຊາຊົນລາວ, ກ້ອນນັກຮຽນ, ກ້ອນກຳມະການຕັດສິນ, ກ້ອນນັກກິລາບານເຕະ, ກ້ອນນັກກິລາບານສົ່ງ, ກ້ອນນັກກິລາກະຕໍ້, ກ້ອນນັກກິລາເປຕັງ, ກ້ອນນັກກິລາແລ່ນ ແລະ ມວຍລາຍລາວ, ພ້ອມທັງສະແດງສິລະປະວັນນະຄະດີ. ຈາກນັ້ນ ທ່ານ ບັນດິດ ທີແກ້ວ ຜູ້ອຳນວຍການໂຮງຮຽນມັດທະຍົມສົມບູນໄຊຍະບູລີ ໄດ້ກ່າວເປີດການແຂ່ງຂັນກິລາ ສິລະປະວັນນະຄະດີ ແລະ ແຕ້ມຮູບ ຄັ້ງທີ 14 ປະຈຳປີ 2025-2026 ວ່າໃນສົກຮຽນ 2025-2026 ການແຂ່ງຂັນກິລາພາຍໃນຂອງໂຮງຮຽນໄດ້ເລີ່ມແຂ່ງຂັນກິລາມາແຕ່ວັນທີ 4 ພະຈິກ 2025 ເປັນຕົ້ນມາ, ປະກອບມີກິລາຫ້າປະເພດຄື ບານເຕະຍິງຊາຍ, ບານສົ່ງຍິງຊາຍ, ກະຕໍ້ຫວາຍຍິງຊາຍ, ກິລາເປຕັງ, ກິລາແລ່ນ. ປະເພດສະແດງສິລະປະວັນນະຄະດີມີ 22 ລາຍການ, ປະກວດແຕ້ມຮູບປະກອບມີ 40 ນ້ອງ, ຍິງ 20 ນ້ອງ. ທັງນີ້ເປັນການຢັ້ງຢືນຄືນໃນການຮັບຮອງເອົາໂຮງຮຽນຕົວແບບດ້ານພາລະ ແລະ ສິລະປະສຶກສາ, ເປັນການສ້າງຂະບວນພາຍໃນໂຮງຮຽນ, ເຮັດໃຫ້ໂຮງຮຽນມີສີສັນ, ມີບັນຍາກາດຟົດຟື້ນ, ຮັກສາມູນເຊື້ອໂຮງຮຽນຕົວແບບທາງດ້ານພາລະ ແລະ ສິລະປະວັນນະຄະດີ, ເພື່ອສ້າງໃຫ້ນັກຮຽນຢູ່ໃນແຕ່ລະຊັ້ນຂັ້ນຮຽນໄດ້ມີສຸຂະພາບແຂງແຮງ, ມີໄມຕີຈິດມິດຕະພາບ, ມີຄວາມສາມັກຄີເປັນອັນໜຶ່ງອັນດຽວຢ່າງແໜ້ນແຟ້ນ ແລະ ສຳຄັນແມ່ນຫຼີກເວັ້ນຈາກສິ່ງເສບຕິດ, ເພື່ອໃຫ້ນັກຮຽນແຕ່ລະຄົນສະແດງອອກທາງດ້ານຄວາມຮູ້ຄວາມ ພິທີໄດ້ມີຂຶ້ນໃນວັນທີ 29 ທັນວາ 2025 ທີ່ໂຮງຮຽນດັ່ງກ່າວ, ໃຫ້ກຽດເຂົ້າຮ່ວມໂດຍທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານ ກວານ ມິງເກືອງ ເລຂາພັກແຂວງ, ຫົວໜ້າຄະນະສະມາຊິກສະພາແຫ່ງຊາດ ແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມພາກສ່ວນທີ່ກ່ຽວຂ້ອງທັງສອງແຂວງ, ຕະຫຼອດຮອດພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງໂຮງຮຽນມັດທະຍົມສົມບູນພັນຊຳ ເປັນໂຄງການທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ ໃນມູນຄ່າ 50 ຕື້ດົງ, ໂດຍແມ່ນບໍລິສັດ ຮຶງຟາດກໍ່ສ້າງ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2023. ປັດຈຸບັນນີ້ໄດ້ກໍ່ສ້າງສຳເລັດ 86 ກວ່າສ່ວນຮ້ອຍ. ໃນນີ້ກິດຈະກຳທີ່ໂຄງການກໍ່ສ້າງສຳເລັດມີ ອາຄານຮຽນສາມຊັ້ນ, ປະກອບມີຫ້ອງຮຽນຫົກຫ້ອງ, ຫ້ອງການຄູຫົກຫ້ອງ, ຫ້ອງຄອມພິວເຕີສອງຫ້ອງ, ຫ້ອງທົດລອງສາມຫ້ອງ, ຫ້ອງປະຊຸມຄູໜຶ່ງຫ້ອງ, ຫ້ອງນ້ຳ 30 ຫ້ອງ. ນອກນີ້ຍັງປະກອບເຄື່ອງເຟີນີເຈີ ແລະ ເຄື່ອງຄອມພິວເຕີຄົບຊຸດ. ສ່ວນກິດຈະກຳທີ່ກຳລັງຈັດຕັ້ງປະຕິບັດມີ ອາຄານສະໂມສອນ, ປັບປຸງພື້ນເດີ່ນໂຮງຮຽນ, ກໍ່ສ້າງສວນດອກໄມ້, ກໍ່ຮ່ອງລະບາຍນ້ຳເສຍ, ກໍ່ສ້າງປະຕູໂຂງໂຮງຮຽນ, ກໍ່ສ້າງກຳແພງອ້ອມຂອບເຂດໂຮງຮຽນ, ກໍ່ສ້າງບ່ອນຈອດລົດໃຫຍ່, ລົດຈັກ ແລະ ກໍ່ສ້າງປ້ອມຍາມໂຮງຮຽນ. ສຳລັບບັນດາກິດຈະກຳທີ່ຍັງບໍ່ທັນກໍ່ສ້າງສຳເລັດ, ບໍລິສັດຈະສືບຕໍ່ດຳເນີນການກໍ່ສ້າງໃຫ້ສຳເລັດ 100 ສ່ວນຮ້ອຍໃນໄວໆນີ້. ເປັນກຽດຕັດແຖບຜ້າ ແລະ ເປີດປ້າຍການນຳໃຊ້ໂຮງຮຽນມັດທະຍົມສົມບູນພັນຊຳໃນຄັ້ງນີ້, ໂດຍແມ່ນທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ ແລະ ທ່ານ ກວານ ມິງເກືອງ ເລຂາພັກແຂວງກວາງນິງ, ມີພາກສ່ວນທີ່ກ່ຽວຂ້ອງທັງສອງແຂວງເຂົ້າຮ່ວມເປັນສັກຂີພະຍານນຳ. ໂອກາດນີ້, ທ່ານເລຂາພັກແຂວງຫົວພັນຍັງໄດ້ສະແດງຄວາມຂອບອົກຂອບໃຈຕໍ່ຄະນະພັກ, ອົງການປົກຄອງແຂວງກວາງນິງ ທີ່ໄດ້ໃຫ້ການຊ່ວຍເຫຼືອ, ເຊິ່ງຍາມໃດແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ເອົາໃຈໃສ່ ແລະ ໃຫ້ການຊ່ວຍເຫຼືອແຂວງຫົວພັນຕະຫຼອດມາ, ເປັນຕົ້ນແມ່ນຊ່ວຍເຫຼືອການກໍ່ສ້າງພື້ນຖານໂຄງລ່າງຂອງແຂວງ, ທຶນການສຶກສາໃຫ້ແກ່ພະນັກງານ, ນັກສຶກສາໃນແຕ່ລະປີ ແລະ ຊ່ວຍເຫຼືອດ້ານອື່ນໆ, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນມິດຕະພາບທີ່ເປັນມູນເຊື້ອອັນດີງາມ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະແຂວງຫົວພັນ ແລະ ແຂວງກວາງນິງ ຈົ່ງຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. ພິທີເປີດການກໍ່ສ້າງໂຄງການສາຍສົ່ງ ແລະ ສະຖານີໄຟຟ້າ 230 ກິໂລໂວນ ທ່າວຽງຫານາເພຍ, ປ້ອມປີກຫາມະຫາໄຊ ແລະ ສະເຫຼີມສະຫຼອງການດຳເນີນງານຄົບຮອບ 2 ປີ ຂອງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ EDL-T ໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຫຼີ ຊີເຈິນ ທີ່ປຶກສາເສດຖະກິດການຄ້າສະຖານທູດຈີນປະຈຳລາວ, ທ່ານ ຫຼີ ຈຽນເຊີ ຫົວໜ້າວິສະວະກອນໃຫຍ່ບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ CSG ພ້ອມດ້ວຍບັນດາຜູ້ຕາງໜ້າຈາກພາກລັດ ແລະ ວິສາຫະກິດຂອງທັງສອງປະເທດ ເພື່ອຮ່ວມກັນເປັນສັກຂີພະຍານໃຫ້ແກ່ການຮ່ວມມືດ້ານພະລັງງານໄຟຟ້າລາວ-ຈີນ ທີ່ກ້າວເຂົ້າສູ່ໄລຍະໃໝ່. ທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວໃນພິທີວ່າ, ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ EDL-T ແມ່ນໂຄງການຕົວແບບໃນການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ທັງເປັນການເລັ່ງສ້າງແລວທາງເສດຖະກິດລາວ-ຈີນ ແລະ ຮັດແໜ້ນການຮ່ວມມືດ້ານພະລັງງານໄຟຟ້າ. ໃນໄລຍະ 2 ປີແຫ່ງການດຳເນີນງານ EDL-T ໄດ້ຍຶດໝັ້ນພາລະກິດໃນການຊ່ວຍສາທາລະນະລັດປະຊາທິປະໄຕປະຊາຊົນລາວແກ້ໄຂບັນຫາຄວາມຫຍຸ້ງຍາກດ້ານການພັດທະນາພະລັງງານໄຟຟ້າ, ຊຸກຍູ້ການຮ່ວມມືໃຫ້ມີຜົນສຳເລັດ. ທ່ານ ຫຼີ ຊີເຈິນ ໄດ້ກ່າວວ່າ, ພາຍໃຕ້ການຊີ້ນຳທາງດ້ານຍຸດທະສາດຂອງຜູ້ນຳທັງສອງປະເທດ, ການຮ່ວມມືດ້ານໄຟຟ້າລາວ-ຈີນໄດ້ພັດທະນາຢ່າງກ້າວກະໂດດ. EDL-T ໃນນາມເປັນເວທີສຳຄັນຂອງການຮ່ວມມືດ້ານພະລັງງານ, ໄດ້ວາງຮາກຖານອັນໜັກແໜ້ນໃຫ້ແກ່ການວາງແຜນກໍ່ສ້າງຕາຂ່າຍໄຟຟ້າເອກະພາບແຫ່ງຊາດ, ທັງເປັນການຊຸກຍູ້ລະດັບຄວາມປອດໄພ ແລະ ປະສິດທິພາບການດຳເນີນງານຂອງບັນດາຂະແໜງອຸດສາຫະກຳທີ່ສຳຄັນໃນລາວ ໃຫ້ກ້າວສູ່ລະດັບໃໝ່. ທ່ານ ຫຼີ ຈຽນເຊີ ໄດ້ຂຶ້ນກ່າວລາຍງານໃຫ້ຮູ້ວ່າ ໃນໄລຍະ 2 ປີຂອງການດຳເນີນງານຕົວຈິງ EDL-T ໄດ້ສ້າງຜົນງານທີ່ພົ້ນເດັ່ນໃນຫຼາຍດ້ານ, ໄດ້ສຳເລັດການຈັດຕັ້ງປະຕິບັດບັນດາໂຄງການສາຍສົ່ງທັງໝົດໃນໄລຍະການຄຸ້ມຄອງທຳອິດ, ໄດ້ເຂົ້າຮ່ວມຢ່າງເລິກເຊິ່ງໃນການສ້າງແຜນພັດທະນາພະລັງງານໄຟຟ້າແບບຍືນຍົງໄລຍະຍາວຂອງລາວ, ເຊິ່ງໄດ້ຮັບການຮັບຮອງ ແລະ ອະນຸມັດຈາກກະຊວງອຸດສາຫະກຳ ແລະ ການຄ້າ, ສຸມໃສ່ຊຸກຍູ້ໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນລາວ-ຈີນ, ເຊິ່ງປັດຈຸບັນມີຄວາມຄືບໜ້າແລ້ວ 86 ສ່ວນຮ້ອຍ. ດ້ານຄວາມສະຖຽນລະພາບຂອງຕາຂ່າຍໄຟຟ້າຫຼັກ ໄດ້ມີການພັດທະນາແບບກ້າວກະໂດດຢ່າງເປັນປະຫວັດສາດໃນປີ 2025, ສາມາດຫຼຸດຜ່ອນເຫດການໄຟຟ້າຕົກຢູ່ສະຖານີໄຟຟ້າລົດໄຟລາວ-ຈີນໄດ້ເຖິງ 83 ສ່ວນຮ້ອຍ, ຫຼຸດຜ່ອນອັດຕາໄຟຟ້າດັບຂອງສາຍສົ່ງລົງ 63 ສ່ວນຮ້ອຍ ແລະ ສ້າງລະບົບການຄຸ້ມຄອງຄວາມສ່ຽງດ້ານຄວາມປອດໄພ ດ້ານການສ້າງຕາຂ່າຍໄຟຟ້າອັດສະລິຍະ ແລະ ການກຳນົດມາດຕະຖານ ໄດ້ມີບາດກ້າວທີ່ສຳຄັນ, ໄດ້ນຳໃຊ້ໂດຣນ ແລະ ລະບົບຕິດຕາມອອນລາຍ ເຂົ້າໃນການຄຸ້ມຄອງສາຍສົ່ງຢ່າງກວ້າງຂວາງ, ສາມາດສ້າງແບບຈຳລອງສາມມິຕິ ແລະ ກວດກາລະອຽດໄດ້ທົ່ວເຖິງ, ນຳໃຊ້ AI ເພື່ອຈຳແນກຂໍ້ບົກຜ່ອງ ແລະ ຈຸດສ່ຽງໄດ້ 15 ປະເພດ ເປັນຕົ້ນແມ່ນ ໄຟໄໝ້ລາມປ່າ ແລະ ການແຕກຂອງຈອກກັນໄຟ ຫຼື ອິນຊູເລເຕີ. ນອກຈາກນີ້ຍັງເປັນຄັ້ງທຳອິດທີ່ໄດ້ນຳໃຊ້ເຕັກໂນໂລຊີໃໝ່ໃນຕ່າງປະເທດ ເຊັ່ນ ການກວດກາດ້ວຍລັງສີຜ່ານໂດຣນ. ໃນພິທີ, ຄະນະປະທານໄດ້ຮ່ວມກັນກົດປຸ່ມເພື່ອເປີດການກໍ່ສ້າງໂຄງການສາຍສົ່ງ ແລະ ສະຖານີໄຟຟ້າ 230 ກິໂລໂວນ ທ່າວຽງຫາມະຫາໄຊຢ່າງເປັນທາງການ, ເຊິ່ງເປັນໂຄງການຫຼັກໃນການເຊື່ອມຕໍ່ລະບົບຕາຂ່າຍໄຟຟ້າໃນທົ່ວປະເທດ ແຕ່ເໜືອຮອດໃຕ້, ມີມູນຄ່າການລົງທຶນທັງໝົດ 89.52 ລ້ານໂດລາສະຫະລັດ. ແຜນການກໍ່ສ້າງລວມມີການສ້າງສະຖານີໄຟຟ້າ 230 ກິໂລໂວນ ມະຫາໄຊໃໝ່ໜຶ່ງແຫ່ງ, ກໍ່ສ້າງສາຍສົ່ງລະບົບວົງຈອນດຽວ 230 ກິໂລໂວນ ປ້ອມປີກຫາມະຫາໄຊຍາວ 91 ກິໂລແມັດ ແລະ ສາຍສົ່ງລະບົບວົງຈອນຄູ່ 230 ກິໂລໂວນ ນາເພຍຫາທ່າວຽງຍາວ 44 ກິໂລແມັດ. ພາຍຫຼັງໂຄງການດັ່ງກ່າວສຳເລັດສົມບູນ, ຈະຊ່ວຍເພີ່ມທະວີຄວາມເຂັ້ມແຂງໃຫ້ແກ່ໂຄງສ້າງຕາຂ່າຍໄຟຟ້າລະຫວ່າງພາກເໜືອ ແລະ ພາກກາງຂອງລາວຢ່າງຫຼວງຫຼາຍ, ພ້ອມທັງສາມາດຕອບສະໜອງຄວາມຕ້ອງການດ້ານພະລັງງານໄຟຟ້າ ເພື່ອຮັບໃຊ້ໃຫ້ແກ່ການພັດທະນາເສດຖະກິດສັງຄົມພາຍໃນປະເທດ. ອົງການກາແດງແຫ່ງຊາດລາວ ຈັດພິທີເປີດການແຈກຢາຍເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອປະຊາຊົນທີ່ປະສົບໄພພິບັດຈຳນວນ 596 ຄອບຄົວ ໃນ 23 ບ້ານຂອງເມືອງຊຽງເງິນ ແລະ ເມືອງປາກແຊງ. ໃນນີ້ ເມືອງຊຽງເງິນປະກອບມີ 20 ບ້ານຄື ບ້ານຫ້ວຍແພງ, ຫ້ວຍໂຄດ, ຫ້ວຍຫ້າວ, ປາກສະໜານ, ຖິ່ນແກ້ວ, ໂພນໄຊ, ສີລາເລກ, ຕາດກະຈຳ, ເບີ 10, ປາກຂັນ, ປາກທໍ່, ສາມັກຄີໄຊ, ນາຂ່າ, ປາກແວດ, ໂພນສະຫວ່າງ, ສວນຫຼວງ, ມຸດ, ບວມອໍ້, ແອນສະຫວັນ ແລະ ບ້ານສວນດາລາ, ລວມມີ 580 ຄອບຄົວ, ລວມມູນຄ່າ 1,157 ລ້ານກວ່າກີບ. ເມືອງປາກແຊງປະກອບມີສາມບ້ານ, ບ້ານປຸງລານ, ຫົວສະຄິງ ແລະ ບ້ານຫ້ວຍສະອູ, ລວມມີ 16 ຄອບຄົວ, ມູນຄ່າ 30 ລ້ານກວ່າກີບ. ລວມມູນຄ່າການຊ່ວຍເຫຼືອທັງໝົດ 1,188 ລ້ານກວ່າກີບ, ໂດຍໄດ້ຮັບງົບປະມານສະໜັບສະໜູນຈາກອົງການກາແດງສະວິສ. ພິທີດັ່ງກ່າວຈັດຂຶ້ນທີ່ບ້ານປາກຂັນ ເມືອງຊຽງເງິນ ແຂວງຫຼວງພະບາງ, ໂດຍການເປັນປະທານໃນພິທີຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ. ມີການນຳເມືອງຊຽງເງິນ, ການນຳອົງການກາແດງແຂວງຫຼວງພະບາງ, ພະນັກງານຫຼັກແຫຼ່ງຈາກອົງການກາແດງແຫ່ງຊາດລາວ, ກາແດງເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຄອບຄົວເປົ້າໝາຍເຂົ້າຮ່ວມ. ການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວເພື່ອບັນເທົາຄວາມເດືອດຮ້ອນໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກພາຍຸວິພາທີ່ເກີດຂຶ້ນໃນເດືອນສິງຫາຜ່ານມາ, ເຊິ່ງໄດ້ກໍ່ໃຫ້ເກີດນ້ຳຖ້ວມ ແລະ ຄວາມເສຍຫາຍຕໍ່ພື້ນທີ່ການຜະລິດ, ໂຄງລ່າງພື້ນຖານ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສຂອງປະຊາຊົນ. ເງິນສົດທີ່ປະຊາຊົນໄດ້ຮັບຈະນຳໄປໃຊ້ໃນການຟື້ນຟູຊີວິດການເປັນຢູ່ໃຫ້ສອດຄ່ອງກັບຄວາມຕ້ອງການຕົວຈິງ, ໂດຍແບ່ງການຊ່ວຍເຫຼືອອອກເປັນສີ່ລະດັບຄື ຄອບຄົວໜຶ່ງຫາສາມຄົນໄດ້ຮັບ 900,000 ກີບ, ຄອບຄົວສີ່ຫາຫົກຄົນໄດ້ຮັບ 1,800,000 ກີບ, ຄອບຄົວເຈັດຫາເກົ້າຄົນໄດ້ຮັບ 2,700,000 ກີບ, ຄອບຄົວ 10 ຄົນຂຶ້ນໄປໄດ້ຮັບ 3 ລ້ານກີບ. ໃນໂອກາດດັ່ງກ່າວ, ທ່ານປະທານອົງການກາແດງແຫ່ງຊາດໄດ້ເນັ້ນໜັກວ່າ ການຊ່ວຍເຫຼືອໃນຄັ້ງນີ້ເປັນ ປັນການສະແດງເຖິງນ້ຳໃຈ ແລະ ຄວາມເປັນຫ່ວງເປັນໃຍຂອງພາກລັດ ກໍຄືອົງການກາແດງແຫ່ງຊາດລາວ ທີ່ມີພາລະບົດບາດໃນການຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນຜູ້ປະສົບໄພພິບັດຈາກທຳມະຊາດ, ພ້ອມທັງໄດ້ເນັ້ນໃຫ້ຄອບຄົວຜູ້ໄດ້ຮັບນຳເງິນໄປໃຊ້ໃຫ້ເໝາະສົມ ແລະ ເກີດຜົນປະໂຫຍດສູງສຸດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງຕົນ, ໂດຍເປັນການເຂົ້າຮ່ວມຂອງ ດຣ. ພູປະສົງ ຊົມພູ ຮອງຫົວໜ້າກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ, ມີທ່ານ ສົມນິດ ໄຊທະວົງສິດ ຮອງປະທານຄະນະກຳມະການປົກຄອງເມືອງ, ມີຄະນະທີມງານຂອງກະຊວງ, ພະແນກສາທາລະນະສຸກແຂວງ, ຫ້ອງການສາທາລະນະສຸກເມືອງ, ໂຮງໝໍເມືອງ ແລະ ແຂກຖືກເຊີນຫ້ອງການທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ໃນພິທີໄດ້ຮັບຟັງການນຳສະເໜີສະພາບການແຜ່ລະບາດ ແລະ ຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານການຕ້ານເຊື້ອ HIV, ພະຍາດເອດ ແລະ ພະຍາດຕິດຕໍ່ທາງເພດສຳພັນຂອງແຂວງ ແລະ ຂອງເມືອງ, ເຊິ່ງຜ່ານມາແຂວງບໍ່ແກ້ວມີເຈັດຫົວໜ່ວຍໃຫ້ຄຳປຶກສາ ແລະ ກວດເລືອດແບບສະໝັກໃຈ, ມີສອງສູນປິ່ນປົວ. ຄົນທີ່ຕິດເຊື້ອ HIV ແຕ່ປີ 1994 ຫາ 2025 ຈາກຕົວຢ່າງເລືອດທີ່ໄດ້ກວດທັງໝົດ 59,962 ຄົນ, ຍິງ 46,976 ຄົນ, ມີຜູ້ຕິດເຊື້ອ HIV 787 ຄົນ, ຍິງ 362 ຄົນ, ເປັນພະຍາດເອດ 269 ຄົນ, ຍິງ 105 ຄົນ, ຕາຍຍ້ອນພະຍາດເອດ 118 ຄົນ, ຍິງ 44 ຄົນ. ຜູ້ທີ່ຕິດເຊື້ອ HIV ຍັງມີຊີວິດ 453 ຄົນ. ໃນນີ້ອັດຕາສ່ວນຕິດເຊື້ອ HIV ແຍກຕາມກຸ່ມປະຊາກອນປີ 2021 ຫາ 2025 ມີຜູ້ຕິດເຊື້ອ 379 ຄົນ, ປະຊາກອນທົ່ວໄປສະເລ່ຍ 58.6 ສ່ວນຮ້ອຍ, ຊາຍທີ່ມີເພດສຳພັນກັບຊາຍ 14 ສ່ວນຮ້ອຍ, ສາວບໍລິການ 7.1 ສ່ວນຮ້ອຍ, ແມ່ຍິງຖືພາ 6.9 ສ່ວນຮ້ອຍ, ພະຍາດຕິດຕໍ່ທາງເພດສຳພັນ 2.4 ສ່ວນຮ້ອຍ, ຄູ່ສົມລົດຂອງແມ່ຍິງຖືພາ 2.1 ສ່ວນຮ້ອຍ, ແຮງງານເຄື່ອນຍ້າຍ 8.2 ສ່ວນຮ້ອຍ, ໃຊ້ສານເສບຕິດຊະນິດສັກ 0.3 ສ່ວນຮ້ອຍ. ດຣ. ພູປະສົງ ຊົມພູ ໄດ້ກ່າວວ່າ, ຈຸດຈ່າຍຢານີ້ແມ່ນມີຄວາມສຳຄັນຫຼາຍ ເພື່ອໃຫ້ປະຊາຊົນທີ່ຢູ່ຫ່າງໄກສອກຫຼີກ ໄດ້ຮັບຄວາມສະດວກໃນການມາຕໍ່ຢາ ຫຼື ຮັບຄຳປຶກສາຈາກແພດໝໍ ໂດຍບໍ່ຕ້ອງໄດ້ເດີນທາງໄກ. ສະນັ້ນແລ້ວ, ພະນັກງານແພດໝໍທີ່ຮັບຜິດຊອບຢູ່ໃນຈຸດດັ່ງກ່າວ ຕ້ອງໄດ້ກຽມຄວາມພ້ອມທຸກດ້ານ, ບໍ່ວ່າຈະເປັນວັດຖຸອຸປະກອນ, ຄວາມຊຳນິຊຳນານງານຂອງພະນັກງານແພດ, ພ້ອມທັງຮຽກຮ້ອງມາຍັງຄະນະຮັບຜິດຊອບວຽກງານຂອງໂຄງການ ເຊື່ອມສານສາມພະຍາດແຕ່ຂັ້ນສູນກາງ, ແຂວງ, ເມືອງ, ລົງຮອດທ້ອງຖິ່ນຂັ້ນບ້ານ, ຈົ່ງພ້ອມກັນສືບຕໍ່ເອົາໃຈໃສ່ເປັນເຈົ້າການໃນວຽກງານດັ່ງກ່າວ, ໂດຍເນັ້ນໃສ່ສາມຈຸດຫຼັກໆທີ່ສຳຄັນເຊັ່ນ ເອົາວຽກງານສຸຂະສຶກສາເປັນປາຍແຫຼມ, ໂດຍການໃຫ້ໂຄສະນາໃຫ້ຫຼາກຫຼາຍຊ່ອງທາງ, ຫຼາຍສີສັນ, ທັງກວ້າງ, ທັງເລິກໃຫ້ທົ່ວເຖິງ ແລະ ສາມາດສື່ສານທຸກພາສາໃນທ້ອງຖິ່ນ, ເອົາວຽກງານປະສານງານຮ່ວມມືເປັນຕົ້ນຕໍ, ຂອດປະສານງານເຮັດວຽກຮ່ວມກັບອົງການປົກຄອງທ້ອງຖິ່ນໃຫ້ຫຼາຍຂຶ້ນ, ໃຫ້ເພິ່ນຮັບຮູ້ເຫັນໄດ້ຜົນດີຂອງການເຂົ້າມາຮັບຢາປິ່ນປົວ ແລະ ເຂົ້າມາກວດ, ໂດຍສະເພາະກຸ່ມໄວໜຸ່ມ, ກຸ່ມປະຊາກອນເຄື່ອນຍ້າຍ, ເອົາວຽກງານການຊອກຄົ້ນ ແລະ ປິ່ນປົວເປັນສຳຄັນ. ໃນໂອກາດທີ່ສຳຄັນນີ້, ທີມງານຍັງໄດ້ນຳເອົາຄອມພິວເຕີໜຶ່ງຊຸດ ແລະ ອຸປະກອນການແພດ ເພື່ອຮັບໃຊ້ວຽກງານຈຸດບໍລິການຈ່າຍຢາປິ່ນປົວຕ້ານເຊື້ອ HIV ພະຍາດເອດ ມອບໃຫ້ກັບໂຮງໝໍເມືອງ. ມອບໂດຍ ດຣ. ພູປະສົງ ຊົມພູ, ຮັບໂດຍທ່ານ ສ່ອງແກ້ວ ສິລິປັນຍາ ຮັກສາການຫົວໜ້າຫ້ອງການສາທາລະນະສຸກເມືອງ ໂດຍຊ້ອງໜ້າຄະນະນຳຂອງແຂວງຂອງເມືອງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ວັດບ້ານລິງຊັນ ເມືອງທຸລະຄົມ, ໂດຍການເຂົ້າຮ່ວມຂອງທ່ານ ສົມປະສົງ ສຸວົງຄຳຈັນ ຮອງປະທານຄະນະກຳມະການປົກຄອງແຂວງວຽງຈັນ, ມີບັນດາຫ້ອງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ພະສົງສາມະເນນ ພ້ອມດ້ວຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີ ທ່ານ ໄພແກ້ວ ຫຼວງອາໄພ ປະທານແນວລາວສ້າງຊາດບ້ານລິງຊັນ ໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງພະທອງສາມສີ ຕິດພັນກັບປະຫວັດບ້ານລິງຊັນໂດຍຫຍໍ້ວ່າ ບ້ານລິງຊັນມີ 301 ຫຼັງຄາເຮືອນ, 310 ຄອບຄົວ, ມີພົນລະເມືອງ 1,588 ຄົນ, ມີຊົນເຜົ່າລາວລຸ່ມເປັນສ່ວນຫຼາຍ, ຖືສາສະໜາພຸດ ແລະ ສາສະໜາຜີເປັນຫຼັກ. ປະຊາຊົນປະກອບອາຊີບປູກຝັງລ້ຽງສັດເປັນຕົ້ນຕໍ, ເປັນບ້ານອະນຸລັກແຫຼ່ງວັດທະນະທຳອັນເກົ່າແກ່, ຍຶດຖືຮີດຄອງປະເພນີລ້ອງງື່ມຢ່າງໜຽວແໜ້ນ. ພະພຸດທະຮູບທອງສາມສີ ຫຼື ຊາວບ້ານເອີ້ນກັນວ່າ ພະທອງສາມສີ ເປັນພະຄູ່ບ້ານຄູ່ເມືອງມາຍາວນານ, ມີຮູບຊົງເປັນເອກະລັກສະເພາະ, ມີຂະໜາດສູງ 56 ຊັງຕີແມັດ, ໜ້າຕັກກວ້າງ 37 ຊັງຕີ, ບ່າໄຫຼ່ກວ້າງ 21 ຊັງຕີ, ແທ່ນສູງ 23.5 ຊັງຕີ ແລະ ກວ້າງ 51 ຊັງຕີແມັດ, ເຊິ່ງປະສົມໂລຫະເຂົ້າກັນມີ ທອງສຳລິດ, ທອງເຫຼືອງ, ເງິນ, ຄຳ ແລະ ແກ້ວປະເສີດທີ່ຫາຍາກ, ເຊິ່ງມີຈອມເກດເປັນຮູບກີບບົວສອງດ້ານຄ້າຍກັນ. ດ້ານຫຼັງຂອງຈອມເກດປະດັບດ້ວຍແກ້ວປະສິດສີຂາວ. ເກສາຂອດກົ້ນຫອຍສຽນ ມີສອງເມັດປາຍຫູຫຼຽມຂອດ ຄ້າຍຄືປາຍຫູຂອງພະອົງຕື້. ຕຸ້ມຫູຍາວ, ຮິມຕາສອງເບື້ອງຝັງດ້ວຍຫີນເພັດສີດຳຂອບເງິນ, ຄິ້ວສອງເບື້ອງກົ່ງ, ຕາເບື້ອງເທິງເປັນສອງຊັ້ນ, ດັງຄົມ, ຮິມສົບຝັງດ້ວຍທອງນາກສີເພົາສັງຄາ, ດ້ານໜ້າຢ່ອນລົງຮອດໃສ່ບື, ແກ້ມໃສເຫຼື້ອມທັງສອງເບື້ອງ ແລະ ສະຫຼັກຮູບລາຍເສືອຝັງດ້ວຍແຜ່ນເງິນ, ຜ້າຈີວອນທີ່ຫົ່ມເປັນສີທອງນາກ, ສ່ວນຕົນຕົວທອງເຫຼືອງ, ກ້ອງຝ່າຕີນເບື້ອງຂວາເປັນວົງມົນຮູບທຳມະຈັກ, ເລັບມືຝັງດ້ວຍທອງນາກ, ຕົວພະ ແລະ ແທ່ນສາມາດຖອດອອກກັນໄດ້, ໜັງເປັ່ງປະກາຍສີແວວວາວສະດຸດຕາ, ຜູ້ໃດເຫັນແລ້ວມີຄວາມສຸກໃຈ, ເປັນສິລະປະລາວແທ້, ເຊິ່ງຜູ້ສ້າງໄດ້ຖວາຍຈິດໃຈອັນບໍລິສຸດຈາກສີມືນາຍຊ່າງທີ່ມີຊື່ສຽງໂດ່ງດັງໃນຍຸກອານາຈັກລາວລ້ານຊ້າງຮຸ່ງເຮືອງ ແລະ ຍິ່ງໃຫຍ່. ການຈັດພິທີປະກາດຮັບຮອງພະທອງສາມສີ ບ້ານລິງຊັນ ເມືອງທຸລະຄົມ ແຂວງວຽງຈັນ ເປັນມໍລະດົກແຫ່ງຊາດ, ສົມບັດมิ่ງເມືອງລະດັບທ້ອງຖິ່ນຂຶ້ນໃນຄັ້ງນີ້ ເປັນຄວາມພາກພູມໃຈ ແລະ ເອກອ້າງຂອງຊາວບ້ານລິງຊັນ ເມືອງທຸລະຄົມ ແລະ ຊາວແຂວງວຽງຈັນ, ເປັນການໂຄສະນາສົ່ງເສີມດຶງດູດນັກທ່ອງທ່ຽວ, ການສົ່ງເສີມວຽກງານທ່ອງທ່ຽວວັດທະນະທຳຕິດພັນກັບທຳມະຊາດສາຍນ້ຳງື່ມ. ໃນພິທີ ທ່ານ ຈະເລີນ ປຸນທະເຮືອງສີ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງວຽງຈັນ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງວຽງຈັນ ວ່າດ້ວຍການອະນຸມັດຮັບຮອງພະທອງສາມສີເປັນມໍລະດົກແຫ່ງຊາດ, ສົມບັດມິ່ງເມືອງລະດັບທ້ອງຖິ່ນ, ໃຫ້ກຽດມອບໃບຢັ້ງຢືນພະທອງສາມສີເປັນມໍລະດົກແຫ່ງຊາດ, ສົມບັດມິ່ງເມືອງລະດັບທ້ອງຖິ່ນ ໃຫ້ອຳນາດການປົກຄອງບ້ານລິງຊັນ ໂດຍແມ່ນທ່ານ ສົມປະສົງ ສຸວົງຄຳຈັນ ພ້ອມທັງໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ບ້ານລິງ. ພິທີຈັດຂຶ້ນໃນວັນທີ 30 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ, ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ທິນນະກອນ ທອງຄຳ ໄດ້ກ່າວລາຍງານຜົນສຳເລັດຂອງການດຳເນີນໂຄງການ, ໂດຍໂຄງການດັ່ງກ່າວມີມູນຄ່າລວມ 378 ລ້ານກວ່າກີບ, ທັງຊີ້ໃຫ້ເຫັນເຖິງຄວາມສຳຄັນຂອງການພັດທະນາໂຄງສ້າງພື້ນຖານ ເພື່ອຮອງຮັບການປະຕິບັດໜ້າທີ່ຂອງສານໃຫ້ມີປະສິດທິຜົນ ແລະ ມີຄວາມທັນສະໄໝ, ພ້ອມທັງກ່າວມອບຫ້ອງປະຊຸມໃໝ່ໃຫ້ແກ່ສານປະຊາຊົນນະຄອນຫຼວງວຽງຈັນຢ່າງເປັນທາງການ. ໂດຍໂອກາດດຽວກັນນີ້, ທ່ານນາງ ມາໄລຄຳ ສຸນາພັນ ໄດ້ຂຶ້ນກ່າວຮັບຫ້ອງປະຊຸມ ແລະ ສະແດງຄວາມຂອບໃຈຕໍ່ການເອົາໃຈໃສ່ ແລະ ການສະໜັບສະໜູນຈາກຄະນະນຳທຸກພາກສ່ວນ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳໃຊ້ຫ້ອງປະຊຸມໃໝ່ໃຫ້ເກີດປະໂຫຍດສູງສຸດ ແລະ ສອດຄ່ອງກັບວຽກງານຕຸລາການຢ່າງຖືກຕ້ອງ.